ສະບາຍດີທຸກຄົນ, ຄລິບນີ້ເຮົາຈະມາຮຽນກ່ຽວກັບການນັບເລກເນາະ. ກ່ອນຈະມາຮຽນການນັບເລກ ກໍຢ່າລືມກົດໄລ້, ກົດ Subscribe ແລະ ກົດກະດິ່ງເນາະ ເພື່ອບໍ່ພາດຄລິບໃໝ່ໆ. ການນັບເລກ ພາສາຈີນເອີ້ນວ່າ 數數, 數數 ຄືການນັບເລກເນາະ. ອັນນີ້ແຫຼະພາສາຈີນມັນຍາກຢູ່ບ່ອນວ່າ ຕົວຂຽນຕົວດຽວກັນ ແຕ່ອອກສຽງບໍ່ຄືກັນ, ກໍຄືຕົວທຳອິດນີ້ຈະເປັນສຽງສາມເນາະ, 數 ກໍຈະໝາຍເຖິງການນັບ, ນັບເລກ, ນັບເງິນຕ່າງໆເນາະ, ໃຊ້ວ່າ 數. ຕົວນີ້ຈະເປັນສຽງສີ່ເນາະ, 數 ກໍຄືເປັນຕົວເລກເນາະ. ເຮົາມາເລີ່ມຮຽນກັນເລີຍ. ຕົວທຳອິດ 零 零 零 ກໍຄືເລກສູນເນາະ. 一 一 一 ເລກໜຶ່ງ. 二 二 二 ເລກສອງ. 三 三 三 ເລກສາມ. 四 四 ເລກສີ່. 五 五 ເລກຫ້າ. 六 六 ເລກຫົກ. 七 七 ເລກເຈັດ. 八 八 ເລກແປດ. 九 九 ເລກເກົ້າ. 十 十 ເລກ 10 ເນາະ. 11 ກໍ 11 11 11 12 12 13 13 14 14 15 15 16 16 17 17 18 18 19 19 20 ກໍຄື 20 ເນາະ. 20 20 21 21 ເນາະ, ກໍໄລ່ຕາມນັ້ນເລື້ອຍໆເນາະ. 30 ກໍ 30 ເນາະ. 百 ປ ອາຍ ປາຍ ກໍຄືຫົວຮ້ອຍເນາະ, ຫົວຮ້ອຍ. 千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  ກໍຄືຫົວພັນ. 萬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  ຫົວໝື່ນເນາະ, 萬 ຫົວໝື່ນ. 億 億 ກໍຄືຫົວຮ້ອຍລ້ານເນາະ, ຫົວຮ້ອຍລ້ານ. 100 100 ກໍຄື 100 ເນາະ. 1000 ກໍຄື 1000. 10000 10000. 1億 ກໍຄື 100 ລ້ານເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ສະບາຍດີ.